ຄືຫຼາຍເນາະ 25 ໂລນີ້ເນາະ. ໜຶ່ງ ສອງ ຊີວິດຂອງພໍ່ ແລະ ແມ່ ເພິ່ນກໍເລີຍໄດ້ຕົນສົງສານ ເປັນແມ່ຮັກຂອງລູກ ແມ່ຄຳແສນ ຈັນທະບັນດິດ ເພິ່ນຢູ່ປະເທດອອສເຕຣເລຍ ຕ່າງປະເທດພຸ້ນແຫຼະ. ໂດຍ ອັນນີ້ກໍເປັນເງິນຂອງແມ່ຄຳແສນຄືເກົ່າ ຂອງຜູ້ຊື້ນີ້ແຫຼະ. ໂດຍ ເພິ່ນກໍໃຫ້ແມ່ເອົາໄວ້ໃຊ້ກັບພໍ່ຕູ້ເອົາໄວ້ໃຊ້. ອ່ະ ຈັບນຳກັນ ຈັບພໍ່ຕູ້ ຈັບ ຈັບ ໄປເພິ່ນເນາະ ໃຫ້ພອນເພິ່ນແດ່ ອວຍໄຊອວຍພອນເພິ່ນແດ່. ຂອບອົກຂອບໃຈເດີ. ລູກ ແມ່ຄຳແສນ ແມ່ຄຳແສນເອີຍ ຊ່ວຍເຫຼືອລູກຂ້າກັນ ຂອບອົກຂອບໃຈຫຼາຍ ໆ. ໂດຍ ສຸຂະພາບແຂງແຮງເດີແມ່ເດີ. ສະບາຍດີອາຈ້ວຍ. ລາວບໍ່ໄດ້ຍິນເນາະ ລືມ ລາວບໍ່ໄດ້ຍິນຫວາ. ເອົາເຂົ້າມາໃຫ້ເດີ ມານີ້ ເອົາເຂົ້າມາໃຫ້ເດີ. ສະບາຍດີ ສະບາຍດີ. ມາແຕ່ທາງໃດ? ມາແຕ່ຍ່າງງົວ. ຈົນຄ່ຳ ໄປພີ່ນ້ອງເອີຍ ຈົນຄ່ຳບໍ່ນົມແລ້ວ. ປາດໂທ້ ອ່ະ ຈະໄດ້ກະທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງປ້າລຸງເບິດສູ່ຜູ້ສູ່ຄົນ. ສະບາຍດີຕອນແລງໆ ວັນທີ 18 ໃຫ້ພີ່ນ້ອງ. ຫຼັງຈາກທີ່ບ່າວນົງໄດ້ມາຖ່າຍຊີວິດຂອງແມ່ຕູ້ກັບພໍ່ຕູ້ເພິ່ນ ທີ່ເພິ່ນໄດ້ໄປຂໍເຂົ້ານະ ໄດ້ໄປຂໍເຂົ້າ ບ່າວນົງກໍເລີຍເຫັນເພິ່ນຍ່າງມາຈາກໄປຂໍເຂົ້າ ບ່າວນົງຮັບເພິ່ນ ກໍເລີຍຮັບເພິ່ນມານຳ ກໍແລ້ວກໍມາເບິ່ງສະພາບການເປັນຢູ່ຂອງເພິ່ນ ກໍເລີຍມາເຫັນເນາະ ກໍຕາດີຕົນສົງສານພໍ່ແມ່ພີ່ນ້ອງ. ເຊິ່ງແມ່ຮັກບ່າວນົງກໍເຫັນວິດີໂອນີ້ ເພິ່ນກໍເລີຍຊ່ອຍເຫຼືອໃນເບື້ອງຕົ້ນພໍ່ແມ່ພີ່ນ້ອງ. ເຊິ່ງສິ່ງສຳຄັນໃນຊີວິດຂອງມະນຸດກໍຄືເຂົ້ານັ້ນແຫຼະເນາະ. ນອກຈາກແນວຢູ່ແນວກິນ ອາຫານຫວານຄາວ ເລື່ອງນັ້ນຄ່ອຍຄົ້ນຄວ້າຫາເອົາທີຫຼັງ ພໍ່ແມ່ພີ່ນ້ອງ. ແຕ່ເບື້ອງຕົ້ນກະຄືເຂົ້ານີ້ແຫຼະ ພໍ່ແມ່ພີ່ນ້ອງ. ເຂົ້ານີ້ມັນກະເປັນຜົນຜະລິດທີ່ວ່າປີໜຶ່ງໄດ້ເທື່ອໜຶ່ງຫັ້ນນະ ພໍ່ແມ່ພີ່ນ້ອງເນາະ. ມື້ນີ້ບ່າວນົງກໍໄດ້ມາເປັນສະພານບຸນໃຫ້ແມ່ເພິ່ນໄດ້ ພໍ່ແມ່ພີ່ນ້ອງ. ເພິ່ນໄດ້ເຫັນວິດີໂອນີ້ ເພິ່ນກະດີຕົນສົງສານ ຫຼາຍຄົນກໍໃຫ້ກຳລັງໃຈ ຫຼາຍຄົນກໍໃຫ້ກຳລັງໃຈ ບໍ່ວ່າຈະເປັນຜ້າກະຈາດເຮືອນ ພໍ່ແມ່ພີ່ນ້ອງ. ບ່າວນົງກະ ຊ່ວງນີ້ມັນບໍ່ມີຂາຍ ພໍ່ແມ່ພີ່ນ້ອງ ຊ່ວງໜ້າຝົນມັນບໍ່ມີຜ້າກະຈາດຂາຍ ຜ້າແມ່ເຮ້ຍ ຜ້າແມ່ກະຈາດ ມັນບໍ່ມີຂາຍ ພໍ່ແມ່ພີ່ນ້ອງ ຝົນຕົກ ແລະ ເພາະວ່າມັນເປັນເມືອງນ້ອຍແດ່ ເມືອງນ້ອຍ ມັນກໍເລີຍແບບ ທີ່ເກັບເຂົາກໍບໍ່ຄ່ອຍມີ ແບບຮ້ານໃຫຍ່ໆ ມັນບໍ່ມີຂາຍ. ນອກຈາກແຖວເຊໂນນີ້ຄືຊິມີ ພໍ່ແມ່ພີ່ນ້ອງ ມັນແບບວ່າຮ້ານໃຫຍ່ໆ ເຂົາເຈົ້າຈະເກັບໄວ້ໃຕ້ຮົ່ມ ປວກມອດມັນຈະບໍ່ກິນ ພໍ່ແມ່ພີ່ນ້ອງ. ໄປ ກໍເລີຍຊິເອົານີ້ໃຫ້ເພິ່ນ ພໍ່ແມ່ພີ່ນ້ອງ ເພາະວ່າບ່າວນົງແບ່ງສອງກະສອບໃຫ້ເພິ່ນ ເພາະວ່າຖ້າມາກະສອບດຽວນີ້ເອົາຂຶ້ນບໍ່ໄດ້ແນ່ນອນ ພໍ່ແມ່ພີ່ນ້ອງ. ບ່າວນົງກໍເລີຍໃຫ້ໂຮງສີເພິ່ນແບ່ງໃຫ້ສອງກະສອບ ພໍ່ແມ່ພີ່ນ້ອງ ກະສອບລະ 25 ໂລ ພໍ່ແມ່ພີ່ນ້ອງ 25 ໂລ ກໍເລີຍ ຖ້າມັນບໍ່ໜັກກໍຊິຂົນຂຶ້ນໄດ້ ພໍ່ແມ່ພີ່ນ້ອງເນາະ. ແລ້ວກະອັນນີ້ເບື້ອງຕົ້ນ ປາແດກແປ້ງນົວ ພໍ່ແມ່ພີ່ນ້ອງ ກະມີປາກະປ໋ອງ ແລ້ວກະແປ້ງນົວ ເກືອ ໝາກເຜັດ ພໍ່ແມ່ພີ່ນ້ອງເນາະ. ເຮົາກໍໄດ້ຊື້ໃຫ້ໃນເບື້ອງຕົ້ນນີ້ແຫຼະ ພໍ່ແມ່ພີ່ນ້ອງ ແຕ່ໂຕນີ້ມັນກະ ໃນບ້ານກໍພໍມີຊື້ຢູ່ ພໍ່ແມ່ພີ່ນ້ອງ ແຕ່ວ່າໂຕນີ້ມັນແບບ ມັນຫາຍາກແດ່ ພໍ່ແມ່ພີ່ນ້ອງ ຫາຍາກທັງບໍ່ມີນຳນັ້ນແຫຼະເນາະ. ເພາະວ່າບ່າວນົງເຫັນຄລິບອັນທີ່ວ່າບ່າວລີເພິ່ນກັບທີມງານບ່າວລີ ບ່າວແສນຫັ້ນນະ ພໍ່ແມ່ພີ່ນ້ອງ ກັບບ່າວບີ ເພິ່ນໄດ້ໄປຊ່ອຍນ້ອງຫຍັງ ນ້ອງຈັອບບໍ ພໍ່ແມ່ພີ່ນ້ອງ ກໍເລີຍເຫັນເພິ່ນຖືມາເປັນກະສອບ ບັດສຸດທ້າຍເພິ່ນກໍໄດ້ແບ່ງອອກເປັນສອງສອບ ບ່າວນົງກໍເລີຍ ຖ້າເປັນເຮົາ ເຮົາຢ້ານໄດ້ເຮັດແບບນີ້ ບັດສຸດທ້າຍເຮົາກໍໄດ້ເປັນເຈົ້າຂອງໄດ້ເຮັດອີ່ຫຼີ ພໍ່ແມ່ພີ່ນ້ອງ. ກໍເລີຍເບິ່ງວິດີໂອຂອງອ້າຍໆເພິ່ນ ເຮົາກໍມາເປັນບົດຮຽນເນາະ. ເອົ້າ ມື້ນີ້ກໍຊິຂົນຂຶ້ນ ຊິໃຫ້ສອງເຖົ້າເພິ່ນ ຄືຊິບໍ່ໄຫວຕິ. ມີຜູ້ຊິຊ່ອຍເຮົາຢູ່ບໍ່? ຮະ? ມີຜູ້ຊິຍົກຊ່ອຍເຮົາບໍ່? ບໍ່ຍົກກໍໄດ້ ດຽວເຮົາຍົກໃຫ້ຊັ້ນ. ຢູ່ຫັ້ນແຫຼະ ຢູ່ຫັ້ນແຫຼະເດີ. ໜັກເດ້ ພໍ່ແມ່ພີ່ນ້ອງ 25 ໂລນີ້ ໂອ້ ຈັກວ່າ ອັນ ເພິ່ນແຖມໃຫ້ກໍບໍ່ຈັກ ຄືຫຼາຍເນາະ 25 ໂລນີ້ເນາະ. ຮຶບ ຮຶບ ໜຶ່ງ ສອງ ແຂງແຮງເດ້ພໍ່ຕູ້ນີ້ ເພິ່ນແຂງແຮງເດ້ ພໍ່ແມ່ພີ່ນ້ອງ. ລາວບໍ່ແຂງແຮງ ລາວບໍ່ໄດ້. ຖ້າລາວບໍ່ແຂງແຮງ ລາວບໍ່ໄດ້ໄປຂໍດອກເນາະ. ໄປເລີຍ. ອຶບ ນີ້ ປົງໄວ້ໃຫ້ເດີ. ຝົນມາພໍດີແທ້ພີ່ນ້ອງ ຝົນລິນມາພໍດີ. ເອົ້າ ບ່າວນົງກໍຊິໄດ້ຂຶ້ນເທິງເດີ. ດຽວໆ ບ່າວນົງເອົາລົດເຂົ້າກ່ອນ ພໍ່ແມ່ພີ່ນ້ອງ ຝົນລິນແລ້ວ ດຽວເສື້ອຜ້າປຽກ. ຝົນເນາະ ຝົນເລີ່ມຊິຕົກເນາະແມ່ເນາະ. ໂດຍ. ທີ່ຈິງມັນບໍ່ໄດ້ຕົກດອກ ພໍ່ແມ່ພີ່ນ້ອງ ພາຍຸເຂົ້າມາລູກນີ້ກໍວັນທີ 18 ຫາວັນທີ 20 ວັນທີເທົ່າໃດແລ້ວ? 18 ມື້ນີ້ ເພິ່ນວ່າຫາວັນທີ 20 ຝົນຊິເບິດ 21 ເນາະ ພາຍຸລູກໃໝ່. ຕົກກໍຕົກແຫຼະ ຈັ່ງວ່າກັນ. ໄປ ໄປພີ່ນ້ອງ ຂຶ້ນໄປເທິງ ໄປຖາມຂ່າວຄາວເພິ່ນ ໃຫ້ພີ່ນ້ອງ ຕາມ FC ຖາມມານັ້ນແຫຼະເນາະ. ຝົນມາພໍດີ ໃຫ້ພີ່ນ້ອງ ລຳບາກຢູ່ໄດ໋ ຝົນນີ້. ບ່າວນົງກໍບໍ່ໄດ້ຖືເສື້ອກັນຝົນມາຊ້ຳ ທີ່ທຳອິດນະຖືມາແລ້ວ ຖືມາແລ້ວພັດ ເອີຍ ຄືຊິຝົນບໍ່ຕົກດອກ. ໂຕ ເອົາ ຫັນ ມານັ່ງທາງເທິງເດີ. ມານັ່ງທາງນີ້ ໃຫ້ພໍ່ໃຫຍ່ເພິ່ນຕະໂກນທາງໃນ ມັນຈັ່ງ ແສງມັນຈັ່ງໃຫ້. ໂອ້ ມືດເລີຍພີ່ນ້ອງ. ເອົາ ດຽວເຮົາຊິລຽງນີ້ໄວ້ກັນເດີ. ອຶບ ອຶບ ນີ້ແຫຼະ. ເອົາ ເດ້ ຫຼານນ້ອຍມາແລ້ວ. ເອົາໄວ້ໜ້ອຍ. ຍ່າງໄປທາງພຸ້ນ. ຂຶ້ນມາໄວ້ ຂຶ້ນມາວິດໄວ້. ຂຶ້ນມາວິດ. ຜູ້ໃດສອງຄົນນີ້ ຫຼານບໍ່? ຫຼານ ຫຼານ. ລູກຫຼານໃນບ້ານນີ້ບໍ່? ອັນນີ້ຫຼານຂອງເພິ່ນແທ້ ເພິ່ນຫາກະມາແຕ່ໄປຫຼິ້ນເນາະ. ເອົາລະ ເອົານະ ໄປພີ່ນ້ອງ ບັນຍາກາດໃນການຊ່ອຍເຫຼືອເບື້ອງຕົ້ນ ໄປໃສອີກນະ ຂອງບ້ານນ້ອງ. ນັ່ງຫັ້ນແຫຼະ. ນີ້ ນັ່ງຫັ້ນເດີ. ບ້ານນ້ອງຊິນັ່ງຂ້າງໆ ຫັ້ນພີ່ນ້ອງ ປະກົບ. ໃກ້ໆ ອ້າຍຕົວເດີ. ປາດເຕີ ອ້າວ ສະບາຍດີ ສະບາຍດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ປາດເຕີ ດີໃຈບໍ່? ດີໃຈ. ດີໃຈບໍ່ພໍ່? ດີໃຈເພິ່ນລະ. ປາດເຕີ ເອົາເຂົ້າມາໃຫ້ເພິ່ນ 50 ໂລເດີແມ່ເດີ. 50 ໂລ ແບ່ງກັນເທື່ອລະ 25 ໂລ ເພາະວ່າຢ້ານຖືມາບາດດຽວ ມັນຊິຍົກຂຶ້ນບໍ່ໄດ້ເນາະ. ກໍເລີຍແບ່ງ ແລ້ວບັດນີ້ກະ ແລ້ວບັດເດືອນໜຶ່ງກິນໄດ້ຈັກເດືອນນີ້? ໄດ້ເດືອນໜຶ່ງ ເດືອນປາຍ. ໂອ້ ເດືອນປາຍບໍ່? ຖືວ່າໄວເດ້ ຖືວ່າກິນຫຼາຍເດ້ ເດືອນປາຍ. ລູກຫຼານມາກິນນຳເນາະ? ລູກຫຼານມາລະກິນ. ໂອ້ ບໍ່ໄດ້ແບ່ງໃຫ້ທາງລູກນຳບໍ່? ບໍ່. ລູກສາວ ບໍ່ໄດ້ແບ່ງ ໃຫ້ລູກເຂີຍບໍ່ໄດ້ແບ່ງບໍ່? ເຂົາບໍ່ມີກໍເຂົາມາຢືມ ເຂົາມາຕັກເອົາແລ້ວເຂົາມາໃຊ້. ໂອ້ ແບບວ່າຖ້າເຂົາບໍ່ມີແລ້ວເຂົາມາຂໍຢືມກ່ອນ. ຢືມກ່ອນແລ້ວ ບັດເຂົາມີເຂົາກໍໃຊ້ເນາະ. ເຫັນເຂົ້າຫຼາຍປານນີ້ບໍ່ໄດ້ເອົາໄປຂາຍຕິເນາະ? ບໍ່ ຢ້ານວ່າບໍ່ມີເງິນພັດຊິເອົາເຂົ້າໄປຂາຍ ບໍ່ຕິເນາະ? ບໍ່ຂາຍ. ບໍ່ຂາຍເດີ ເພິ່ນເອົາມາໃຫ້ກະເອົາໄວ້ກິນຢ່າງດຽວ. ກິນ ອັນຍອມກິນ ຢ້ານຝົນຕົກລິນ ຈັກຊິກິນຫຍັງ ອັນນັ້ນກໍເຖົ້າກໍໄປບໍ່ໄດ້ ຢ້ານຝົນຕົກ. ແບບຍາມຝົນຕົກເນາະ ຢ້ານພໍ່ເຖົ້າເພິ່ນໄປບໍ່ໄດ້ເດ້. ຄືແບບນີ້ເດ້ນີ້ ຝົນຕົກນີ້ ຝົນຕົກ ເພິ່ນໄປຍາກເດ້ແບບ. ດີໆ ອັນນີ້ໝາກພິກແປ້ງນົວ ນ້ຳປາໜ້ອຍໜຶ່ງ ແຕ່ພີ່ນ້ອງ ບ່າວນົງກະບໍ່ໄດ້ຊື້ຫຍັງຫຼາຍ ພີ່ນ້ອງ ເພາະວ່າເວລາເຮົາກະຈຳກັດແດ່. ບ່າວນົງກະຫາກະມາແຕ່ໂຮງໝໍ ກະເລີຍ ເອົ້າ ຢ້ານມັນຄ່ຳ ກະເລີຍເລັ່ງລີບ ພີ່ນ້ອງ ເພາະວ່າເບິ່ງທາງພີ່ຊາຍບ່າວນົງ ແລ້ວກະເຫັນຄອບຄົວຂອງອ້າຍເກິ່ງແດ່ ກະເລີຍ ເອົ້າ ເວລາກະເລີ່ມນ້ອຍ ພີ່ນ້ອງ ກະເລີຍມາໃຫ້ເພິ່ນ. ຖືວ່າເພິ່ນກະດີອົກດີໃຈເດ້ເນາະ. ດີໃຈແລ້ວ ເພື່ອຊິໄດ້ສ່ຳນີ້. ປາດໂທ້ 50 ໂລນີ້ ພໍ່ໃຫຍ່ ພໍ່ຕູ້ເພິ່ນນີ້ຖືມາໄດ້ບໍ່ປົກກະຕິ? ບໍ່ໄດ້ເດ້. ບໍ່ໄດ້ເດ້ເນາະ. ເພິ່ນຖືມາໜ້ອຍໜຶ່ງ ເຫັນມື້ນະ ປະມານ 20 ໂລເນາະ. 20 ໂລ ປານນັ້ນເພິ່ນກໍຍັງຍ່າງຈົນ ເຊ ຍັງຈົນເຊ ຄວາມວ່າໜັກເນາະ ເຂົ້າສານບໍ່ຄືເຂົ້າເປືອກ. ແລ້ວກໍໄດ້ດີອົກດີໃຈນຳເພິ່ນແຫຼະ ພີ່ນ້ອງ. ເພິ່ນເຫັນຄວາມເມດຕາ ເພິ່ນເຫັນຄວາມທຸກຍາກຂອງພໍ່ຕູ້ແມ່ຕູ້. ຜູ້ນີ້ຊື່ຫຍັງເກາະ? ກຽນ. ພໍ່ຕູ້ກຽນ. ກຽນໃຜ? ກຽນສະໄໝບູຮານ ກັບແມ່ຕູ້ ຫອມ. ຮະ? ຫອມ. ຫອມ. ຕູ້ຫອມ. ຜູ້ນີ້ 70 ກວ່າປີ ຜູ້ນີ້ 50 ກວ່າປີ ແມ່ເພິ່ນກໍ 50 ກວ່າປີ ແມ່ເພິ່ນ. ເອີຍເນາະ ຖືວ່າໄດ້ມາຮອດຈອດເຖິງອີກເທື່ອ. ເພິ່ນກໍນອນກັນຢູ່ນີ້ ລູກຫຼານເພິ່ນກໍມານອນນຳປະມານ ເທື່ອມານອນ ມານອນນຳແມ່. ມັນຮົ່ວບໍ່? ມັນຮົ່ວເບິ່ງພຸ້ນໄປຂະໜາດ ຈົງໂປງຈິງເປງ ຄືກັບທາງເງິນໝາກຂີ້ຫີນໃສ່ນີ້ເນາະ. ຫຼັງຄານີ້ ກໍເປັນຮູບັກໃຫຍ່. ເປັນອັນແຂວງໃສ່ໆ ແລ້ວໂປ່ງຄື ໂອ້ ແຂວງໃສ່ໄກ່ແລ້ວກະເດັນຂຶ້ນເທິງເລີຍ. ຂຶ້ນເທິງເລີຍ. ໄກ່ມັນຂຶ້ນເຮືອນໄປພຸ້ນນະ. ກິນເປື່ອຍໝົດລະ. ຫຼານນ້ອຍມາແຕ່ທາງໃດ? ມາແຕ່ໜອງສະ. ມາແຕ່ໜອງສະ ໄປເອົາຫຍັງ? ໄປເອົານ້ຳກິນ. ນ້ຳກິນຫຼືນ້ຳໃຊ້? ນ້ຳ ເຮົາໄປອາບນ້ຳ. ໄປອາບ ນ້ຳກັບໝູ່. ໄປອາບນ້ຳກັບໝູ່. ລອຍນ້ຳເປັນລະບໍ່? ເປັນ. ຢ້ານວ່າລອຍນ້ຳບໍ່ເປັນ ລະວັງເດີ ຈະດິກນ້ຳເດ້ ຈະດິກນ້ຳ. ສ່ວນຫຼາຍຄິດເນາະ ຊິລອຍນ້ຳເປັນຢູ່ດອກ ເພາະວ່າພໍ່ແມ່ເຂົາປ່ອຍໃຫ້ຫຼິ້ນນ້ຳຕັ້ງແຕ່ນ້ອຍ. ນ້ອຍນັກທີ່ຈະລອຍນ້ຳບໍ່ເປັນແຖວເຂດຊົນນະບົດ. ຄັນເຄາະມາເປັນກັນຄືເກົ່າ ເປັນຄືເກົ່າ ເນາະ. ຢ້ານແບບແຂ້ງຂາຈ່ອງເນາະ. ແມ່ນແຫຼະ. ອັນນີ້ເຈົ້າພາບເພິ່ນມາແຕ່ປະເທດອອສເຕຣເລຍເດີ. ເປັນແມ່ຮັກຂອງລູກນີ້ແຫຼະ ເພິ່ນໄດ້ເຫັນວິດີໂອຂອງແມ່ ເພິ່ນກໍເລີຍສົງສານ ເພິ່ນເຫັນຊີວິດຂອງພໍ່ ແລະ ແມ່ ເພິ່ນກໍເລີຍໄດ້ຕົນສົງສານ ເປັນແມ່ຮັກຂອງລູກ ແມ່ຄຳແສນ ຈັນທະບັນດິດ ເພິ່ນຢູ່ປະເທດອອສເຕຣເລຍ ຕ່າງປະເທດພຸ້ນແຫຼະ ແຖວຝຣັ່ງພຸ້ນແຫຼະ. ຍາມກາງເວັນ ເຮົາກາງຄືນ ທາງເຂົາກາງເວັນຫັ້ນນະ ເວລາຄົນລະເວລາເລີຍ. ເພິ່ນກໍເລີຍເຫັນ ເພິ່ນໄດ້ຕົນສົງສານ ມີແຕ່ໃຫ້ແມ່ນັ້ນປະຢັດປະຢອມກິນນັ້ນແຫຼະເນາະ. ເຮັດຈັ່ງໃດໃຫ້ມັນກຸ້ມໃຫ້ມັນດົນ. ຄັນບໍ່ຈຳເປັນອີ່ຫຼີລາວກະຊິວ່າຈັ່ງໃດ ບໍ່ຢາກໃຫ້ແບ່ງໃຫ້ຜູ້ນັ້ນຜູ້ນີ້ ກໍຢາກໃຫ້ສອງພໍ່ເຖົ້າແມ່ຕູ້ກິນນີ້ແຫຼະ ນອກຈາກຫຼານເພິ່ນມາເຮັດຢູ່ຄົວກິນ ຫຼານນີ້ເພິ່ນກໍຖືວ່າມາຊ່ອຍວຽກເຮືອນວຽກຊານເນາະ. ເຮັດຢູ່ເຮັດກິນເປັນບໍ່ລະ? ເປັນ. ເປັນ. ໂອ້ ເກັ່ງເລີຍ. ແກງໜໍ່ໄມ້ກໍເປັນ. ແກງໜໍ່ໄມ້ກໍເປັນ. ໂອ້ ຢາກລອງກິນຝີມືເພິ່ນເດ້ນະ ແຊບ. ໃສ່ຜັກອີ່ຫຍັງນີ້ ແກງໜໍ່ໄມ້? ໃສ່ຫຍັງແດ່? ຜັກກະແຍງເນາະ. ໃສ່ຜັກກະແຍງ ເອົາຜັກແຫວນຄັກໆມາໃສ່ ເອົາຜັກແຫວນມາຄຸຍກິນໄປພີ່ນ້ອງ. ແກງໜໍ່ໄມ້ກໍເປັນ. ໜຶ້ງເຂົ້າໄດ້ເປັນບໍ່? ເປັນ. ເປັນ. ໜຶ້ງເຂົ້າປໍໄຟນີ້ກໍເປັນເບິດເນາະ. ຕອນເຊົ້ານີ້ເຈົ້າເຮັດແທນແມ່ຕູ້ບໍ່? ບາງເທື່ອບໍ່ໄດ້ມາ. ບາງເທື່ອບໍ່ໄດ້ມາ. ມາຫາໜໍ່ໄມ້. ໂອ້ ເຈົ້າໄປຫາໜໍ່ໄມ້. ໂດຍ. ໄປກັບແມ່. ໂດຍ. ໄດ້ໜໍ່ໄມ້ມາກໍມາແບ່ງໃຫ້ແມ່ຕູ້. ຄັນມັນໄດ້ໜ້ອຍຫັ້ນບໍ່ໄດ້ແບ່ງມາ. ຄັນໄດ້ໜ້ອຍ ໄດ້ຫຼາຍກໍ ແບ່ງມາ. ຄັນໄດ້ຫຼາຍເພິ່ນກໍແບ່ງ ຄັນໄດ້ໜ້ອຍເພິ່ນກໍບໍ່ໄດ້ແບ່ງ ພໍ່ແມ່ພີ່ນ້ອງ. ນີ້ແຫຼະ ຫຼານນ້ອຍກໍຖືວ່າເປັນຕາແພງ ພໍ່ແມ່ພີ່ນ້ອງ ຮູ້ຈັກຄວາມ ຊ່ອຍພໍ່ຕູ້ແມ່ຕູ້. ເຈົ້າກໍນອນນຳພໍ່ຕູ້ແມ່ຕູ້ບໍ່? ບໍ່. ບໍ່ໄດ້ນອນ. ຍາມໃດສະນອນ? ຍາມພໍ່ແມ່ປະກັນເນາະ ນອນ. ຍາມພໍ່ແມ່ປະກັນ? ພໍ່ແມ່ເລວກັນແລ້ວກໍບໍ່ມານອນຕິ. ໂອ້ ຍາມພໍ່ແມ່ຜິດກັນນະບໍ່? ໂດຍ. ເຂົາຜິດກັນດຸບໍ່? ບໍ່ເລີຍ. ຕອນນັ້ນຫັ້ນຜິດດຸອີ່ຫຼີ ຕອນຂ້ອຍໄປບຸນ. ບໍ່? ໂດຍ. ຢ່າໃຫ້ເພິ່ນຜິດເດີ ບອກເພິ່ນນີ້ ເຈົ້າຢ່າຜິດກັນຫຼາຍ ເຈົ້າໄດ້ຕົນຂ້ອຍແດ່ເດີ ວ່າຈັ່ງຊັ້ນ. ຂ້ອຍຍັງນ້ອຍ ຊຸມເຈົ້າຜິດກັນ ຂ້ອຍຊິຢູ່ນຳໃຜ ບອກເພິ່ນເດີ. ຊຸມເຈົ້າຜິດກັນ ບໍ່ອາຍບ້ານອາຍເມືອງບໍ່ ບອກເພິ່ນເດີ ບອກແມ່ເດີ ບອກແມ່ກໍບອກພໍ່ເດີ. ໂອ້ ສະຫຼາດແທ້ພີ່ນ້ອງ. ຮຽນ ປໍ ໃດແຫຼະ? ຮຽນ ປໍ 3. ປາດໂທ້ ປໍ 3 ແລ້ວພີ່ນ້ອງ. ບ່າວນ້ອງຊິບໍ່ບວກເລກເດີ ມັນຊິຜິດເນາະ. ເກັ່ງໆໆ ໄປພີ່ນ້ອງ ຫຼານເພິ່ນ ປໍ 3 ປີນີ້ ປໍ 4 ເນາະ. ພໍດີມື້ນີ້ຊິໃຫ້ລາງວັນເພິ່ນອີກໄປພີ່ນ້ອງ ລາງວັນພໍ່ຕູ້ແມ່ຕູ້ ຫຼືພໍ່ຕູ້ແມ່ຕູ້ເອົາໄວ້ຊື້ແນວຢູ່ແນວກິນເດີ. ນີ້ໄປພີ່ນ້ອງນະ ຂໍອະນຸຍາດນັ່ງຄັກໆກ່ອນບາດນີ້. ພໍດີແມ່ເພິ່ນກະຝາກເງິນມາໃຫ້ 500,000 ໄປພີ່ນ້ອງ 500,000 ກີບເນາະ. ບ່າວນ້ອງກໍໄດ້ຊື້ອັນນີ້ແດ່ ແລ້ວກໍເລີຍເພິ່ນແບ່ງໃຫ້ 500,000 ໃຫ້ພໍ່ຕູ້ແມ່ຕູ້ເອົາໄວ້ໃຊ້ ໃຫ້ພີ່ນ້ອງ ເອົາໄວ້ໃຊ້ຕົວຈຳເປັນເດີແມ່ເດີ. ໂດຍ. ເອົາໄວ້ໃຊ້ຍາມມີບຸນມີທານກໍເອົາໄວ້ຊ່ອຍເພິ່ນ ພໍໄດ້ມີເງິນຈົກຊ່ອຍເພິ່ນເນາະ. ແບບວ່າຄົນເສຍບໍ່ ສ່ວນຫຼາຍກໍບໍ່ຄ່ອຍມີດອກຍາມນີ້. ຄົນ ມີ ມີບໍ່? ຫວ່າງມື້ຊືນນີ້ ມື້ໜຶ່ງນີ້ກໍນະ ເພື່ອນແຄມທາງຫັ້ນ. ລະບ່າວຂ້ອຍກໍເສຍຫວ່າງເດືອນນີ້ແຫຼະ. ຈະເປັນຄ່າປະກັນໄພແດ່ ແລ້ວກໍອີ່ຫຍັງແດ່ ຄ່າປະກັນໄພ ແລ້ວກໍຄ່າຊ່ອຍ ປະມານນີ້ແຫຼະ. ແລ້ວກໍແລ້ວແຕ່ແມ່ຊິເອົາໄວ້ໃຊ້ ກໍໃຫ້ມັນເປັນປະໂຫຍດຫຼາຍທີ່ສຸດເດີແມ່ເດີ. ໂດຍ. ອັນນີ້ກໍເປັນເງິນຂອງແມ່ຄຳແສນຄືເກົ່າ ຂອງຜູ້ຊື້ນີ້ແຫຼະ. ໂດຍ. ເພິ່ນກໍໃຫ້ແມ່ເອົາໄວ້ໃຊ້ກັບພໍ່ຕູ້ເອົາໄວ້ໃຊ້. ອ່ະ ຈັບນຳກັນ. ຈັບພໍ່ຕູ້ ຈັບ ຈັບ. ໃຫ້ເພິ່ນເນາະ ໃຫ້ພອນເພິ່ນແດ່ ອວຍໄຊອວຍພອນເພິ່ນແດ່. ຂອບອົກຂອບໃຈເດີ. ລູກ ແມ່ຄຳແສນ ແມ່ຄຳແສນເອີຍ ຊ່ວຍເຫຼືອລູກຜູ້ຂ້າກໍໃຫ້ຂອບອົກຂອບໃຈຫຼາຍໆ. ໂດຍ. ສຸຂະພາບແຂງແຮງເດີແມ່ເດີ ສຸຂະພາບແຂງແຮງເດີແມ່ຕູ້ຄຳແສນເອີຍ. ຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີ ບຸນຮັກສາ ເທວະດາຄຸ້ມຄອງ ລົງເໜືອຂຶ້ນໃຕ້ ຂໍໃຫ້ມີແຕ່ຜູ້ຮັກຜູ້ແພງເດີແມ່ເດີ. ຈັ່ງໃດກໍ ກ່ອນອື່ນກໍຂໍມົກຂອບໃຈແມ່ເພິ່ນອີກເທື່ອໜຶ່ງ ທີ່ໄວ້ເນື້ອເຊື່ອໃຈລູກ ແລະກໍໄດ້ໃຫ້ລູກເປັນສະພານບຸນຕະຫຼອດມາຕະຫຼອດໄປໃຫ້ພີ່ນ້ອງ. ຈັ່ງໃດກໍຂໍມົກຂອບໃຈເບິດສູ່ຜູ້ສູ່ຄົນນະ ໃຫ້ພີ່ນ້ອງ. ຊິຖາມອັນນີ້ ຝາໄມ້ກະຈາດນີ້ ຖ້າເພິ່ນຊື້ມານີ້ ມີບໍ່ຜູ້ຊິເຮັດໃຫ້? ມີຜູ້ເຮັດໃຫ້. ລູກຫຼານ ລູກຫຼານ ຫາລູກຫຼານວ່ານີ້ແຫຼະ ເຮັດໃສ່ໃຫ້. ແຕ່ວ່າມັນບໍ່ມີຂາຍຍາມນີ້ເນາະ ຢູ່ເມືອງຊົນກໍບໍ່ມີ ແກ້ງກອກກໍບໍ່ມີ ເຮົາເລາະໝົດແລ້ວ ຕາແຫຼວກໍບໍ່ມີ. ຄັນມີນີ້ ໂອ້ຍ ເຈົ້າຊິໄດ້ຕົວໃໝ່ແລ້ວເດ້ນີ້. ມັນເບິດແລ້ວ ພໍ່ແມ່ພີ່ນ້ອງ ເບິດມາ ຖືວ່າມັນອັນນີ້ນະ ພໍ່ແມ່ພີ່ນ້ອງ ມັນດົນຈັກປີແລ້ວແມ່ຕູ້ນີ້? ຂຶ້ນຕັ້ງແຕ່ໄດ້ແລ້ວວ່າ 10 ປີ. 10 ປີ. ຕັ້ງແຕ່ປຸກເຮືອນອັນນີ້. 10 ປີແລ້ວ ກໍເລີຍດົນນີ້ເນາະ. ດົນແລ້ວ ຕົວນີ້ນ້ຳຫຼັງໃສ່. ໂດຍ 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 ມັນກໍເລີຍຜຸພັງແດ່ ພໍ່ແມ່ພີ່ນ້ອງເອີຍ. ມັນດອກ ມັນດອກ ແຮງຖືກຍາມຝົນສາດເຂົ້າ ສາດເຂົ້າຫັ້ນ. ສາດເຂົ້າແລ້ວບັດນີ້ກໍຜຸ ຜຸກໍຖືກແດດອີກ ມັນກໍພັງເລີຍບັດນີ້. ເອົາ ພໍ່ແມ່ພີ່ນ້ອງ ມື້ນີ້ກໍຖືວ່າມາເປັນສະພານບຸນໃຫ້ເພິ່ນເດີ ຝາກກົດໄລ ກົດແຊ ກົດຕິດຕາມແດ່ ພໍ່ແມ່ພີ່ນ້ອງ ເພື່ອເປັນກຳລັງໃຈ. ເລື່ອງຝາໄມ້ກະຈາດນີ້ ເພິ່ນກໍວ່າຖ້າມີກໍຊິມີຜູ້ເຮັດໃຫ້ຢູ່ເນາະແມ່ເນາະ. ມີ. ຂໍເຫື່ອຂໍແຮງລູກຫຼານນີ້ແຫຼະ. ໃຫ້ເຂົາ ລູກຫຼານບ້ານ. ເບິ່ງສັງກະສີ ພໍ່ແມ່ພີ່ນ້ອງ ຂໍອະນຸຍາດພຸ້ນ ປາດ ຄືກັບດາວເລີຍເນາະຫຼານເນາະ. ມາຫຼານນ້ອຍ ຄືກັບດາວເລີຍ ຫຼານນ້ອຍ. ຜູ້ໃດ? ອັນເດ້ຫຼານຜູ້ໄປກ່ອນ. ມາ ນ້ອງຜູ້ນີ້ບໍ່? ມາພີ້ໄວ້ຫຳ ຊິມາລູກຫຼານ. ຫຳບໍ່ໄດ້ຊື້ຂະໜົມມາຊ້ຳ. ມາເອີ້ນເອື້ອຍມັນເມືອ. ກະຢ່າມັນ. ແມ່ຕູ້ ຈັ່ງວ່າກັນໜຶ່ງ. ເອົາ ມື້ນີ້ກໍຂໍມົກຂອບໃຈພໍ່ແມ່ພີ່ນ້ອງທີ່ຮັບຊົມເດີ ແລະກໍໃຫ້ກຳລັງໃຈບ່າວນົງ. ລ່ຳລວຍເດີ. ໂດຍ ເອົາ.